ເຈົ້າໜ້າທີ່ທີ່ກ່ຽວຂ້ອງຂອງເມືອງພີນ ແຂວງສະຫວັນນະເຂດ ໄດ້ຈັດພິທີທຳລາຍເຄື່ອງມືທີ່ໃຊ້ໃນການລັກລອບຮ່ອນຄຳຕົກຂ້ອນຕາມທຳມະຊາດ ທີ່ວ່າບໍ່ໄດ້ຮັບອະນຸຍາດຢ່າງຖືກຕ້ອງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເຈົ້າໜ້າທີ່ຂອງເມືອງພີນ ແຂວງສະຫວັນນະເຂດ ເພິ່ນໄດ້ຈັດພິທີໃນການທຳລາຍເຄື່ອງມືທີ່ວ່າໃຊ້ໃນການລັກລອບຮ່ອນຄຳຕົກຂ້ອນຕາມທຳມະຊາດ ທີ່ວ່າບໍ່ໄດ້ຮັບອະນຸຍາດຢ່າງຖືກຕ້ອງຈາກທາງການ. ອີງຕາມການລາຍງານຂອງແຟນເພຈຖະແຫຼງຂ່າວເມືອງພີນ ໃນວັນທີ 11 ພຶດສະພາ 2026 ທີ່ຜ່ານມານີ້, ອຳນາດການປົກຄອງເມືອງພີນ ແຂວງສະຫວັນນະເຂດ ໄດ້ຈັດທຳລາຍເຄື່ອງມື ແລະ ກະອຸປະກອນທີ່ນຳໃຊ້ເຂົ້າໃນການລັກລອບຂຸດຄົ້ນແຮ່ທາດ ຫຼືວ່າຮ່ອນຄຳຕົກຂ້ອນແບບຊະຊາຍ ແລະ ກະຜິດກົດໝາຍ ທີ່ເຈົ້າໜ້າທີ່ກວດຍຶດໄດ້ໃນໄລຍະຜ່ານມາ ເພື່ອປ້ອງກັນ ແລະ ກະເປັນການສະແດງເຈດຈຳນົງອັນເດັດຂາດໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ກະຮັກສາຄວາມສະຫງົບຮຽບຮ້ອຍພາຍໃນທ້ອງຖິ່ນ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານ ຄຳພູຍ ສີບຸນເຮືອງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທ່ານ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ ແລະ ກະເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານຮອງເລຂາພັກເມືອງ, ຄະນະປະຈຳເມືອງ, ກຳມະການພັກເມືອງ, ຫົວໜ້າ ແລະ ກະຮອງຫົວໜ້າຫ້ອງການ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກະພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການປະຕິບັດງານຄັ້ງນີ້ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງອຳນາດການປົກຄອງຂອງເມືອງພີນ ໃນການຄຸ້ມຄອງຊັບພະຍາກອນ ແລະ ກະຮັກສາຄວາມສະຫງົບຮຽບຮ້ອຍພາຍໃນທ້ອງຖິ່ນເນາະ, ເຊິ່ງວ່ານີ້ກະເປັນອີກຂ່າວໜຶ່ງທີ່ວ່າໄດ້ຮັບຄວາມສົນໃຈຈາກມະຫາຊົນຫຼາຍສົມຄວນ. ຄືການຂຸດຄຳໃນ ສປປ ລາວ ຕອນນີ້ຖືວ່າເປັນຂະບວນຟົດຟື້ນກັນທົ່ວໜ້າໃນທຸກພາກ, ກໍຄືຕັ້ງແຕ່ພຸ້ນແຫຼະ ພາກເໜືອຈົນຮອດພາກໃຕ້, ຄືການຂຸດຄຳນີ້ຄ່ອນຂ້າງທີ່ຈະພົ້ນເດັ່ນໃນຊ່ວງຫຼັງໆມານີ້ ຄືມີການເຜີຍແຜ່ພາບລົງໃນໂຊຊຽວຕ່າງໆ ໂດຍສະເພາະໃນຕິກຕັອກ ໂດຍສະເພາະໃນເຂດພາກເໜືອເນາະ, ເຂດພູສູງຕ່າງໆ ເຊິ່ງວ່າພາກັນຂຸດກັນແບບຟົດຟື້ນ, ເຊິ່ງວ່າເຈົ້າໜ້າທີ່ຕຳຫຼວດ ຫຼືວ່າເຈົ້າໜ້າທີ່ທີ່ກ່ຽວຂ້ອງ ກໍຍາກທີ່ຈະເຂົ້າໄປກວດສອບ ເພາະວ່າມັນເປັນເຂດພູສູງ, ເຊິ່ງວ່າມີທັງພາກການລົງທຶນສຳປະທານຈາກຕ່າງປະເທດແບບຖືກຕ້ອງຕາມກົດໝາຍ ແລະ ກໍພາກເອກະຊົນ ຫຼືວ່າພາກປະຊາຊົນທີ່ມີການລັກລອບຂຸດເອງໃນທ້ອງຖິ່ນຕ່າງໆ ກໍຖືວ່າເຮັດກັນເປັນຂະບວນການ. ການລັກລອບຂຸດ ຫຼືວ່າຮ່ອນຄຳຕາມທຳມະຊາດໂດຍບໍ່ໄດ້ຮັບອະນຸຍາດ ແມ່ນເປັນສິ່ງທີ່ຜິດກົດໝາຍຂອງ ສປປ ລາວ ແລະ ກໍມີໂທດຈຳຄຸກນຳດ້ວຍ. ກ່ອນໜ້ານີ້ກໍມີຄຳສັ່ງເລື່ອງຂອງການໃຫ້ໂຈະ ຫຼືວ່າຢຸດເຊົາເລື່ອງຂອງການຂຸດຄົ້ນແຮ່ຄຳຕົກຂ້ອນ, ແຕ່ວ່າຄົນກະບໍ່ປະຕິບັດຕາມເນາະ, ກໍຄືຍັງມີການລັກລອບໃນເລື່ອງຂອງການຂຸດຄຳຕາມພູຕາມຜາຕາມແມ່ນ້ຳຕ່າງໆ ເຊິ່ງສ້າງຜົນກະທົບໃຫ້ກັບສິ່ງແວດລ້ອມເນາະ, ເຊິ່ງວ່າເຮົາກໍຈະເຫັນຂ່າວອອກມາເປັນໄລຍະ ໄລຍະ ໄລຍະ, ແຕ່ວ່າເຈົ້າໜ້າທີ່ເພິ່ນກະໄດ້ມີການເອົາໃຈໃສ່ໃນການປາບປາມຢູ່ເລື້ອຍໆເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຊ່ວງນີ້ເຈົ້າໜ້າທີ່ຂອງ ສປປ ລາວ ໂຊຜົນງານໂດດເດັ່ນແບບລາຍວັນໃນການປາບສະແກມເມີ ຫຼືວ່າ ຄອລເຊັນເຕີ ແບບຈິງຈັງ, ແຕ່ລະຄັ້ງລວບໄດ້ຫຼາຍສິບຄົນ ຫຼືວ່າຈົນຮອດຫຼາຍຮ້ອຍຄົນ, ມີແຕ່ຂະບວນການໃຫຍ່ໆທັງນັ້ນເນາະ ທີ່ວ່າເພິ່ນສາມາດປາບໄດ້. ຢ່າງທີ່ເກີດຂຶ້ນອີກແລ້ວ ລ່າສຸດກໍຄືແຟນເພຈຂອງຂ່າວ ປກສ ແຂວງບໍ່ແກ້ວ ໄດ້ລາຍງານໃນວັນທີ 12 ພຶດສະພາ 2026 ນີ້ວ່າ ປກສ ແຂວງບໍ່ແກ້ວ ໄດ້ມ້າງກຸ່ມແກ້ງຄອລເຊັນເຕີ ທີ່ວ່າເຄື່ອນຂ່າຍຢູ່ເມືອງຕົ້ນເຜິ້ງ ໂດຍການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຈາກບັນດາເຫຼົ່າວິຊາສະເພາະຫຼາຍພາກສ່ວນ. ໃນຄັ້ງນີ້ແມ່ນສາມາດກັກຕົວຜູ້ຕ້ອງຫາໄດ້ທັງໝົດແມ່ນ 62 ຄົນ, ໃນນັ້ນມີຍິງ 17 ຄົນ ແລະກະສັນຊາດມຽນມາຈຳນວນ 44 ຄົນ, ຜູ້ຍິງ 15 ຄົນ ແລະກະສັນຊາດຈີນຈຳນວນ 4 ຄົນ, ຍິງ 1 ຄົນ, ສັນຊາດອິນເດຍຈຳນວນ 10 ຄົນ ແລະກະມີຜູ້ຍິງ 1 ຄົນ, ສັນຊາດອີທິໂອເປຍ ກໍຄືຈຳນວນ 4 ຄົນ ແລະກະສາມາດຍຶດເຄື່ອງຂອງກາງໄວ້ໄດ້ ກໍຄືພວກຄອມພິວເຕີຕັ້ງໂຕະ, ຄອມພິວເຕີໂນ້ດບຸກ ແລະກະໂທລະສັບມືຖືຈຳນວນຫຼາຍ. ປັດຈຸບັນທາງເຈົ້າໜ້າທີ່ພວມດຳເນີນການສືບສວນສອບສວນຂະຫຍາຍຜົນ ເພື່ອທີ່ຈະຊອກຫາຜູ້ຮ່ວມຂະບວນການກະທຳຜິດມາດຳເນີນຄະດີຕາມລະບຽບກົດໝາຍຂອງ ສປປ ລາວ ຕໍ່ໄປເນາະ. ອັນນີ້ຖືວ່າເປັນຜົນງານພົ້ນເດັ່ນຂອງເຈົ້າໜ້າທີ່. ເຫັນໄດ້ຊັດເລີຍວ່າການກວາດລ້າງສະແກມເມີໃນຄັ້ງນີ້ ຖືວ່າມີຄວາມຈິງຈັງກວ່າທຸກຄັ້ງທີ່ຜ່ານມາ ແລະ ລາວເຮົາເຮັດເອງໂດຍທີ່ວ່າບໍ່ໄດ້ຮ່ວມມືກັບໜ່ວຍງານພາຍນອກຢ່າງທີ່ຜ່ານມາ. ຄືຊ່ວງທີ່ຜ່ານມາອາດຈະມີຮ່ວມມືກັບທາງຈີນແດ່, ຮ່ວມມືກັບທາງຫວຽດນາມແດ່, ແຕ່ວ່າໃນປັດຈຸບັນກໍຄືຕຳຫຼວດລາວ ຫຼືວ່າເຈົ້າໜ້າທີ່ຂອງລາວເຮັດດ້ວຍຕົນເອງ ແລ້ວກໍມີການປາບປາມແບບຈິງຈັງດ້ວຍຕົນເອງ. ຈັ່ງໃດກໍຕາມ ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ ເພາະວ່າຊ່ວງນີ້ຜົນງານເລື່ອງຂອງການປາບສະແກມເມີຄ່ອນຂ້າງທີ່ຈະໂດດເດັ່ນ ແລະ ອອກມາແບບລາຍວັນເນາະ, ເຊິ່ງວ່າຊົມເຊີຍຈາກໃຈ. ແລະ ຕໍ່ມາເຮົາມາເບິ່ງອີກໜຶ່ງໂຄງການກໍ່ສ້າງ ກໍຄືເລື່ອງຂອງເຂື່ອນໄຟຟ້ານ້ຳງາວ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຕອນນີ້ກໍຖືວ່າຄືບໜ້າໄປ 62% ແລ້ວ. ອີງຕາມການລາຍງານຂອງແຟນເພຈຂ່າວເສດຖະກິດການຄ້າ, ໂຄງການເຂື່ອນໄຟຟ້ານ້ຳງາວ ມີກຳລັງຕິດຕັ້ງ 15 ເມກາວັດ, ມີພະລັງງານຜະລິດໄດ້ປະມານ 75 ກິໂລວັດໂມງຕໍ່ປີ, ເປັນເຂື່ອນເບຕົງເສີມເຫຼັກ ຫຼືວ່າ CFRD ມີຄວາມສູງ 43 ແມັດ, ສັນເຂື່ອນຍາວ 247.5 ແມັດ, ເນື້ອທີ່ຂອງອ່າງໃນເລື່ອງ ຂອງການເກັບນ້ຳ ກໍຄື 1428 ກິໂລຕາແມັດ ແລະກະລາຄາໄຟຟ້າສະເລ່ຍຕະຫຼອດປີຈະແມ່ນຢູ່ທີ່ 0.066 US ເຊັນຕໍ່ກິໂລວັດໂມງ. ການກໍ່ສ້າງຈະໃຊ້ໄລຍະເວລາທັງໝົດແມ່ນ 36 ເດືອນ ແລະກະມູນຄ່າການກໍ່ສ້າງແມ່ນ 32 ລ້ານໂດລາສະຫະລັດ. ວັນທີ 7 ພຶດສະພາ 2026 ທ່ານນາງ ສີອຳໄພ ໂສລະທີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງບໍ່ແກ້ວ ເຄື່ອນໄຫວຕິດຕາມກວດກາຄວາມຄືບໜ້າໂຄງການກໍ່ສ້າງເຂື່ອນໄຟຟ້ານ້ຳງາວ ເຊິ່ງຕັ້ງຢູ່ເຂດບ້ານນ້ຳແສນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ໂຄງການດັ່ງກ່າວແມ່ນການລົງທຶນ ແລະ ພັດທະນາໂດຍບໍລິສັດເຮືອງປະເສີດ ໄຮໂດຣພາວເວີ ຈຳກັດຜູ້ດຽວ. ໃນໂອກາດລົງເຄື່ອນໄຫວຄັ້ງນີ້, ທ່ານ ຫຼ້າຄຳດີ ເຮືອງປະເສີດ ປະທານບໍລິສັດ ເຊິ່ງເປັນເຈົ້າຂອງໂຄງການ ໄດ້ລາຍງານວ່າ ປັດຈຸບັນໂຄງການກໍ່ສ້າງມີຄວາມຄືບໜ້າ ແລະ ສຳເລັດໄປແລ້ວ 61.53% ເຊິ່ງຕາມແຜນແມ່ນຈະໃຫ້ສຳເລັດ ແລະ ກະຜະລິດໄຟຟ້າຂາຍໄດ້ໃນປີ 2027 ນີ້. ອັນນີ້ຄືອີກໜຶ່ງຂ່າວເນາະ. ເຂື່ອນແຫ່ງນີ້ກໍຈະກາຍເປັນອີກໜຶ່ງສ່ວນທີ່ສຳຄັນກັບເປົ້າໝາຍຂອງລາວ ກໍຄື Battery of Asia ເນາະ ເຊິ່ງວ່າອັນນີ້ເປັນເປົ້າໝາຍໃຫຍ່ຂອງລາວ ແລະ ກະບໍ່ໄດ້ໃຫຍ່ເກີນຈິງເນາະ ເພາະວ່າໃນປັດຈຸບັນເຮົາກະຄ່ອນຂ້າງທີ່ຈະເຂົ້າໃກ້ເປົ້າໝາຍທີ່ເຮົາຕ້ອງການແລ້ວ ເພາະວ່າໃນປັດຈຸບັນເຮົາຂາຍໄຟຟ້າໄປເຈັດປະເທດແລ້ວເນາະ. ແລະ ບັດນີ້ເຮົາມາເບິ່ງອີກໜຶ່ງຂ່າວກ່ຽວຂ້ອງກັບເລື່ອງຂອງລະເບີດເນາະ ທີ່ວ່າບໍ່ທັນແຕກ ເຊິ່ງວ່າຕອນນີ້ກໍຖືວ່າເປັນໄພຄຸກຄາມຄົນລາວ ຫຼາຍຄົນໜ້າຈະໄດ້ເຫັນນຳກັນແລ້ວ. ຂ່າວອອກມາເປັນຊ່ວງໆ ມີຜູ້ເສຍຊີວິດ ແລະ ກໍມີຜູ້ບາດເຈັບຈາກລະເບີດທີ່ບໍ່ທັນແຕກ ທີ່ລົງເຮືອຈາກສົງຄາມຄ່ອນຂ້າງທີ່ຈະຫຼາຍເນາະ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄື Humanity and Inclusion Lao PDR. ໃນວັນທີ 5 ພຶດສະພາ 2026 ທີ່ຜ່ານມາ, ປະຊາຊົນບ້ານຜານາງ ເມືອງຫົວເມືອງ ແຂວງຫົວພັນ ໄດ້ອອກໄປຫາກິນໃນປ່າ ແລະ ໄດ້ພົບເຫັນລູກລະເບີດບໍ່ທັນແຕກຈຳນວນໜຶ່ງ ກໍຄືຢູ່ໃນປ່າ ໃນບ້ານເປົ້າໝາຍໂຄງການເກັບກູ້ລະເບີດຂອງໂຄງການເພື່ອມະນຸດສະທຳ ແລະ ກະການມີສ່ວນຮ່ວມ ຫຼັງຈາກປະຊາຊົນໄດ້ມີການລາຍງານຜ່ານເບີສາຍດ່ວນ ປະສານຫາໂຄງການເກັບກູ້ລະເບີດປະຈຳເມືອງຫົວເມືອງ ໂດຍສະໜັບສະໜູນທຶນຈາກການຊ່ວຍເຫຼືອ ແລະ ກະການພັດທະນາຂອງລຸກຊຳບວກ ຫຼືວ່າ ລັກຊຳເບີກ. ຕໍ່ມາໃນວັນທີ 8 ພຶດສະພາ 2026 ໂຄງການເກັບກູ້ລະເບີດອົງການເພື່ອມະນຸດສະທຳ ແລະ ກະການມີສ່ວນຮ່ວມປະຈຳເມືອງຫົວເມືອງ ແຂວງຫົວພັນ ຈຶ່ງໄດ້ໄປສຳຫຼວດຕົວຈິງ ແລະ ໄດ້ທຳລາຍລະເບີດບໍ່ທັນແຕກດັ່ງກ່າວຢ່າງປອດໄພ, ເຊິ່ງລວມມີລູກປືນໃຫຍ່ເກົ້າລູກ ແລະ ກະລູກປືນໂຄກ 35 ລູກ, ລູກຈະຫຼວດສາມລູກ ແລະ ກະຟິວລູກປືນໂຄກສອງຟິວ. ອັນນີ້ກໍຄືເນື້ອໃນຂອງຂ່າວທັງໝົດທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.